ຕຳຫຼວດໄທລວບຂະບວນການຄ້າຂາຍລົດເຖື່ອນໄທ-ລາວ ທີ່ກຳລັງຂົນສົ່ງມາລາວຈຳນວນຫ້າຄັນ, ແຕ່ວ່າໂດນລວບລະຫວ່າງກາງທາງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີ ກໍຄືເຫດການທີ່ວ່າເກີດຂຶ້ນຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ, ກໍຄືຕຳຫຼວດຂອງໄທລວບຂະບວນການລົດເຖື່ອນ ລະຫວ່າງໄທ ແລະ ລາວ ກຳລັງຂົນສົ່ງມາລາວຈຳນວນຫ້າຄັນ, ແຕ່ວ່າຖືກລວບລະຫວ່າງກາງທາງ. ສະຫວັດດີ ຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 1 ກຸມພາ 2026 ຜູ້ສື່ຂ່າວລາຍງານຈາກຈັງຫວັດອຸບົນລາຊະທານີວ່າ ເຈົ້າໜ້າທີ່ຕຳຫຼວດທາງຫຼວງອຸບົນລາຊະທານີ ສະກັດຂະບວນການລັກລອບຂົນສົ່ງລົດຈັກສົ່ງອອກມາຂາຍຝັ່ງ ສປປ ລາວ. ຫຼັງຈາກໄດ້ຮັບແຈ້ງເບາະແສວ່າຈະມີການໃຊ້ລົດກະບະຕູ້ທຶບລຳລຽງລົດຈັກຕາມເສັ້ນທາງ ກໍຄືເສັ້ນທາງຫຼວງໝາຍເລກທີ 24 ມຸ່ງໜ້າສູ່ພື້ນທີ່ຊາຍແດນ, ຈຶ່ງໄດ້ວາງແຜນເຝົ້າກວດກາ ແລະ ກະສະກັດຈັບຢ່າງເຂັ້ມງວດ, ຈົນກະທັ່ງພົບລົດຕ້ອງສົງໄສແລ່ນອອກມາຈາກຈັງຫວັດສຸລິນ ເຂົ້າສູ່ພື້ນທີ່ອຳເພີກັນທະລາລັກ ຈັງຫວັດສີສະເກດ. ເຈົ້າໜ້າທີ່ຈຶ່ງໄດ້ສົ່ງສັນຍານໃຫ້ຢຸດເພື່ອທຳການກວດສອບ, ພົບລົດຈັກຈຳນວນຫ້າຄັນ ຖືກບັນທຸກຢູ່ພາຍໃນທ້າຍລົດກະບະຕູ້ທຶບ, ແຕ່ວ່າຄົນຂັບບໍ່ສາມາດທີ່ຈະສະແດງເອກະສານແຫຼ່ງທີ່ມາຂອງລົດໄດ້ ແລະ ໃຫ້ຂໍ້ມູນບໍ່ຊັດເຈນ, ມີພິລຸດ ທ່າທາງຄ່ອນຂ້າງຈະຮ້ອນຮົນ. ເຈົ້າໜ້າທີ່ຈຶ່ງທຳການກວດຍຶດລົດຈັກທັງໝົດໄວ້ເພື່ອທຳການສອບສວນ. ຈາກການສອບສວນ, ຄົນຂັບໃຫ້ການຮັບສາລະພາບວ່າໄດ້ຮັບການວ່າຈ້າງຜ່ານກຸ່ມລາຍທີ່ເປັນກຸ່ມລາຍຮັບງານ ໃຫ້ໄປຮັບລົດຈັກຈາກປ້ຳນ້ຳມັນ ເຂດລາດກະບັງ ກຸງເທບມະຫານະຄອນຂອງປະເທດໄທ. ໂດຍຜູ້ຈ້າງວານໃຊ້ວິທີຈອດລົດຖິ້ມໄວ້ ແລະ ກະເຊື່ອງກະແຈໄວ້ບໍລິເວນໂຄງຫຼັງຄາໂຮງຈອດລົດ ເພື່ອຫຼີກລ່ຽງການປະເຊີນໜ້າກັບຄົນທີ່ມາຮັບລົດ. ຈາກນັ້ນໄດ້ຮັບຄຳສັ່ງໃຫ້ນຳລົດຈັກທັງໝົດໄປສົ່ງບໍລິເວນແຄມທາງບ້ານສາງໂພນ ຕຳບົນຄອນຊາຍ ອຳເພີຕະການພືດຜົນ ຈັງຫວັດອຸບົນລາຊະທານີ ເຊິ່ງເປັນພື້ນທີ່ໃກ້ກັບແນວຊາຍແດນຂອງ ສປປ ລາວ. ໂດຍຈະມີກຸ່ມໄວລຸ້ນມາຮັບລົດຕໍ່ທັນທີ ພ້ອມທັງຈ່າຍຄ່າຈ້າງຄັນລະ 1,500 ບາດ, ລວມຖ້ຽວນີ້ແມ່ນ 10,000 ບາດ, ລວມທັງຄ່ານ້ຳມັນ. ເຖິງຢ່າງໃດກໍຕາມ, ກ່ອນຈະຮອດຈຸດໝາຍປາຍທາງ ກໍຄືຖືກເຈົ້າໜ້າທີ່ຕຳຫຼວດທາງຫຼວງສະກັດຈັບເສຍກ່ອນ ແລະ ຄົນຂັບຍັງຍອມຮັບອີກວ່າເຄີຍຮັບງານລັກສະນະແບບນີ້ມາແລ້ວຈຳນວນສອງຄັ້ງ. ເບື້ອງຕົ້ນເຈົ້າໜ້າທີ່ຢູ່ລະຫວ່າງການຂະຫຍາຍຜົນເຖິງຂະບວນການຈ້າງວານ ຜູ້ກ່ຽວຂ້ອງ ແລະ ກະເສັ້ນທາງລຳລຽງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ ກໍຄືກົດໝາຍຂອງໄທເນາະ. ເຊິ່ງວ່າອັນນີ້ເປັນເນື້ອໃນຂອງຂ່າວ ແລະ ກະຂະບວນການລົດເຖື່ອນໄທລາວນີ້ນັບມື້ນັບເພີ່ມຂຶ້ນ ຢ່າງທີ່ເຮົາເຫັນຂ່າວສານຕ່າງໆທີ່ວ່າອອກມາຊຸມື້ນີ້ກໍຄ່ອນຂ້າງທີ່ຈະຫຼາຍ ກໍຄືຂະບວນການນີ້ມັນບໍ່ແມ່ນມີແຕ່ກຸ່ມດຽວ, ມັນມີຫຼາຍກຸ່ມທີ່ເຮັດລັກສະນະແບບນີ້ ກໍຄືທາງຝັ່ງໄທເນາະ ກໍຄືຈະເຮັດໜ້າທີ່ໃນການໄປລັກລົດ ແລະ ກະລວບລວມລົດ ແລະ ກະສົ່ງກັບມາທາງຝັ່ງລາວເນາະ. ເຊິ່ງວ່າທາງລາວກໍຈະເປັນຜູ້ຮັບລົດ ແລະ ກະມີການຈຳໜ່າຍເຂົ້າສູ່ຕະຫຼາດມືດຢູ່ໃນຝັ່ງລາວ ເພາະວ່າໃນບ້ານເຮົາຄວາມຕ້ອງການລົດເຖື່ອນນີ້ກໍຄ່ອນຂ້າງທີ່ຈະສູງ ເນື່ອງຈາກວ່າມັນເປັນລົດສະພາບດີ ແລະ ກະລາຄາບໍ່ສູງຫຼາຍ ແຕ່ວ່າບໍ່ມີເອກະສານ ກໍຄືລົດເຖື່ອນ ລົດຜິດກົດໝາຍ ແຕ່ວ່າຫຼາຍຄົນກໍຕ້ອງການ ເພາະວ່າມັນເປັນລົດບາງລຸ້ນທີ່ຢູ່ໃນລາວເຮົາບໍ່ມີຂາຍເນາະ ແຕ່ວ່າຢູ່ຝັ່ງໄທມີຂາຍ ກໍເລີຍວ່າເປັນທີ່ຕ້ອງການໃນກຸ່ມໄວລຸ້ນ. ສ່ວນໃຫຍ່ຈະເຫັນສະເພາະຝັ່ງໄທທີ່ສາມາດສະກັດຈັບໄວ້ໄດ້, ສ່ວນຫຼາຍຖ້າວ່າຂ້າມມາຮອດຝັ່ງລາວແລ້ວກະຈະສະບາຍ ບໍ່ຄ່ອຍເຫັນຈັບປານໃດສຳລັບຂະບວນການລົດເຖື່ອນໃນບ້ານເຮົາ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຈີນຕັດສິນໂທດປະຫານຊີວິດເພີ່ມອີກສີ່ຄົນ ສຳລັບສະມາຊິກມາເຟຍຕະກຸນໄປທີ່ກ່ຽວຂ້ອງກັບແກັງສະແກມເມີລາຍໃຫຍ່ໃນເຂດອາຊຽນຂອງເຮົາ. ໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ. ວັນທີ 2 ກຸມພາ 2026 ສຳນັກຂ່າວ BBC ລາຍງານວ່າ ທາງການຈີນໄດ້ຕັດສິນໂທດປະຫານຊີວິດສະມາຊິກມາເຟຍສີ່ຄົນຈາກຕະກຸນໄປ, ເຊິ່ງວ່າເປັນຕະກຸນທີ່ມີອິດທິພົນສູງໃນເຄືອຂ່າຍສະແກມເມີ ແລະ ກະແກັງຄໍເຊັນເຕີໃນມຽນມາ. ການດຳເນີນການໃນຄັ້ງນີ້ມີຂຶ້ນຫຼັງຈາກທີ່ວ່າຕັດສິນໂທດປະຫານຊີວິດສະມາຊິກ 11 ຄົນຈາກຕະກຸນໝິງ ພຽງແຕ່ໜຶ່ງອາທິດເທົ່ານັ້ນ. ສື່ທາງການຈີນລາຍງານວ່າ ສະມາຊິກຕະກຸນໄປສີ່ຄົນດັ່ງກ່າວແມ່ນກຸ່ມຜູ້ຖືກຫາໃນຈຳນວນທັງໝົດ 21 ຄົນ ທີ່ສານມົນທົນກວາງຕຸ້ງຕັດສິນວ່າມີຄວາມຜິດໃນຂໍ້ຫາສໍ້ໂກງ, ຄາດຕະກຳ, ທຳຮ້າຍຮ່າງກາຍ ແລະ ຂໍ້ຫາຮ້າຍແຮງອື່ນໆ. ກ່ອນໜ້ານີ້ໃນເດືອນພະຈິກ 2025 ໄປ ຊົວເຊິງ ຜູ້ນຳຕະກຸນກໍຖືກຕັດສິນປະຫານຊີວິດເຊັ່ນກັນ, ແຕ່ວ່າຜູ້ກ່ຽວໄດ້ເສຍຊີວິດຍ້ອນພະຍາດຜູ້ກ່ຽວເອງ ກ່ອນທີ່ຈະມີການປະຕິບັດໂທດ. ຕະກຸນໄປ ແລະ ຕະກຸນໝິງໄດ້ຮ່ວມກັນຄອບຄອງເມືອງຊາຍແດນລາວກາຍໃນປະເທດມຽນມາເປັນເວລາຫຼາຍປີ, ໂດຍໃຊ້ສະຖານທີ່ບັງໜ້າດ້ວຍການເປີດເປັນຄາສິໂນ ແລະ ສະຖານທີ່ບໍລິການ, ແຕ່ວ່າເບື້ອງຫຼັງແມ່ນສູນປະຕິບັດການສະແກມເມີແກັງຄໍເຊັນເຕີຂະໜາດໃຫຍ່. ຕະກຸນໄປມີກອງກຳລັງຕິດອາວຸດສ່ວນຕົວ ແລະ ກໍມີອາຄານ 41 ຫຼັງ ເພື່ອໃຊ້ເປັນສະ ະຖານທີ່ໝັ້ນຂອງແກ້ງຄໍເຊັນເຕີ ເຊິ່ງມີລາຍງານໃນການໃຊ້ຄວາມຮຸນແຮງ ແລະ ການທໍລະມານຜູ້ທີ່ວ່າຖືກເຄາະຮ້າຍ ເກີດຂຶ້ນເປັນປະຈຳ. ສານລະບຸວ່າອາຊະຍາກຳຂອງຕະກຸນໄປ ສົ່ງຜົນໃຫ້ມີຄົນຈີນເສຍຊີວິດຫົກຄົນ, ຂ້າຕົວຕາຍໜຶ່ງຄົນ ແລະ ກໍບາດເຈັບອີກຈຳນວນຫຼາຍຄົນ. ອັນນີ້ຄືເນື້ອໃນຂອງຂ່າວ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.